ປັດຈຸບັນພັກລັດຖະບານໄດ້ມອບໃຫ້ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ຮ່ວມກັນຈັດຊຸດອົບຮົມວິຊາຄູຊັ້ນປະຖົມສຶກສາ ໃຫ້ແກ່ພະນັກງານນັກຮົບໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກຊຸດທີ 2 ຢູ່ວິທະຍາໄລຄູຫຼວງພະບາງ, ເຊິ່ງຈຸດປະສົງແນໃສ່ການແກ້ໄຂບັນຫາຂາດແຄນຄູ ແລະ ການປະລະການຮຽນຂອງນັກຮຽນ, ທັງສ້າງໃຫ້ນາຍ ແລະ ພົນທະຫານເຂົ້າໃຈຫຼັກສູດ ແລະ ວິທີສອນຊັ້ນປະຖົມ ເພື່ອເຮັດໃຫ້ນັກຮຽນໄດ້ຮຽນຕໍ່ເນື່ອງ ແລະ ເປັນປົກກະຕິ. ພວກເຮົາໄດ້ຄົ້ນຄວ້າຄັດເລືອກເອົາພະນັກງານນັກຮົບ ຜູ້ທີ່ຮຽນຈົບສາຍວິຊາສະເພາະຄູ ແລະ ຜູ້ທີ່ມີເງື່ອນໄຂຄົບຖ້ວນ ມາຈາກຫົກແຂວງພາກເໜືອ ເພື່ອຈັດຕັ້ງຝຶກອົບຮົມວິຊາຄູໃຫ້ເຂົາເຈົ້າ ເພື່ອໄປຊ່ວຍສິດສອນໂຮງຮຽນປະຖົມສຶກສາໃນເຂດຫ່າງໄກສອກຫຼີກ ຊຸດທີ 2 ຕາມທິດນຳຂອງພັກ ແລະ ລັດຖະບານ ໄດ້ຕົກລົງເອົາກຳລັງທະຫານຊ່ວຍສອນໂຮງຮຽນປະຖົມຫ່າງໄກສອກຫຼີກ ໄປຄຽງຄູ່ກັບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຮອບດ້ານ. ເຊິ່ງການຈັດຕັ້ງຝຶກອົບຮົມຊຸດນີ້ຈະໄດ້ດຳເນີນເປັນເວລາ 9 ວັນ, ມີນັກຝຶກອົບຮົມເຂົ້າຮ່ວມທັງໝົດ 92 ສະຫາຍ ທີ່ເປັນນາຍ ແລະ ພົນທະຫານ ທີ່ມາຈາກກອງບັນຊາການທະຫານແຂວງຜົ້ງສາລີ, ມາຈາກກອງບັນຊາການທະຫານແຂວງຫຼວງນ້ຳທາ, ກອງບັນຊາການທະຫານແຂວງບໍ່ແກ້ວ, ກອງບັນຊາການທະຫານແຂວງອຸດົມໄຊ, ກອງບັນຊາການທະຫານແຂວງໄຊຍະບູລີ ແລະ ກອງບັນຊາການທະຫານແຂວງຫຼວງພະບາງ. ຈຸດປະສົງເພື່ອຍົກລະດັບວິຊາອາຊີບຄູ ໃຫ້ນາຍ ແລະ ພົນທະຫານມີຄວາມຮູ້ຄວາມສາມາດ, ມີທັກສະໃນການສິດສອນ, ຮູ້ວິຊາທຳນຽມຄູ, ຮູ້ສ້າງແຜນການສອນ, ຮູ້ແຕ່ງບົດສອນ, ຮູ້ບາດກ້າວຂຶ້ນຫ້ອງສອນ, ການຖ່າຍທອດສົ່ງຄວາມຮູ້ໃຫ້ນັກຮຽນ ແລະ ການປະເມີນຜົນອື່ນໆ ເພື່ອຍົກສູງຄຸນນະພາບໃນການຮຽນການສອນໃຫ້ມີຄວາມຊຳນິຊຳນານ. ໃນການຝຶກອົບຮົມຄັ້ງນີ້, ຂ້າພະເຈົ້າໄດ້ສອນວິຊາພາສາລາວໃຫ້ແກ່ພະນັກງານນັກຮົບທີ່ວ່າໄດ້ມາຝຶກອົບຮົມການນຳໃຊ້ຫຼັກສູດ ປ.1 ຫາ ປ.5 ເພື່ອໄປສອນຢູ່ຊາຍແດນເນາະ, ເພື່ອຊ່ວຍເຫຼືອຄູໃນເວລາຈຳເປັນ. ໃນການສອນຄັ້ງນີ້ ຂ້າພະເຈົ້າຮູ້ສຶກຕື່ນເຕັ້ນ ແລະ ກໍດີໃຈຫຼາຍເນາະ ທີ່ວ່າໄດ້ເປັນອີກແຮງໜຶ່ງທີ່ຊ່ວຍໃນການຝຶກອົບຮົມໃຫ້ກັບອ້າຍນ້ອງທະຫານເຮົາເນາະ. ແຕ່ບົດຮຽນທີ່ເຮົາເອົາມາຝຶກອົບຮົມໃຫ້ອ້າຍນ້ອງທະຫານໃນຄັ້ງນີ້ ກໍເປັນບົດຮຽນທີ່ເປັນອັນໃໝ່ເນາະ, ເປັນຫຼັກສູດໃໝ່ທີ່ເຮົາຫາກະປັບປຸງແລ້ວໃນປີ 2023 ນີ້ເນາະ, ແລ້ວນຳມາຝຶກໃຫ້ອ້າຍນ້ອງທະຫານ, ກໍເຫັນວ່າອ້າຍນ້ອງທະຫານຫຼາຍຄົນມີຄວາມຕື່ນເຕັ້ນ, ເອົາໃຈໃສ່ຫ້າວຫັນໃນການຄົ້ນຄວ້າຮຽນຮູ້ເອົາສິ່ງຕ່າງໆທີ່ຄູຝຶກເຮົາໄດ້ຖ່າຍທອດໃຫ້ເນາະ, ແລ້ວກະພະນັກງານນັກຮົບເຮົາກະສາມາດເກັບກຳເອົາຄວາມຮູ້ດັ່ງກ່າວນັ້ນໄດ້ ແລ້ວກະສາມາດແຕ່ງບົດສອນ, ສາມາດສອນສາທິດໄດ້ໂດຍສ່ວນຫຼາຍ. ສຳລັບນັກຝຶກອົບຮົມ, ພວກເຮົາແຕ່ລະສະຫາຍໄດ້ຕັ້ງໜ້າເອົາໃຈໃສ່ຄົ້ນຄວ້າຮ່ຳຮຽນ ກັບໄດ້ບົດຮຽນທີ່ຄູຝຶກຖ່າຍທອດທາງດ້ານທິດສະດີ, ຫຼັກການ ແລະ ການສອນຕົວຈິງ. ສະນັ້ນ, ອີກອັນໜຶ່ງ, ນັກຝຶກອົບຮົມສ່ວນຫຼາຍແມ່ນໄດ້ຈົບວິຊາສະເພາະສາຍຄູມາແລ້ວ, ບາງສະຫາຍກໍຈົບຊັ້ນສູງປະລິນຍາຕີທັງພາຍໃນ ແລະ ຕ່າງປະເທດ. ສະນັ້ນຈຶ່ງມີພື້ນຖານໃນການສອນ. ມາຮອດປັດຈຸບັນນີ້, ພວກເຮົານັກຝຶກອົບຮົມ 92 ສະຫາຍ ມີຄວາມພ້ອມທີ່ຈະໄປສອນຊ່ວຍຊັ້ນປະຖົມສຶກສາຢູ່ເຂດຫ່າງໄກສອກຫຼີກ ແລະ ດີໃຈທີ່ຈະໄດ້ເປັນສ່ວນໜຶ່ງໃນການເຮັດໜ້າທີ່ສິດສອນ ພ້ອມທັງຕິດພັນກັບວຽກງານປ້ອງກັນຊາດ. ຂໍໃຫ້ບັນດາສະຫາຍເຊື່ອໝັ້ນ, ພວກເຮົາຈະເຮັດສຸດຄວາມສາມາດ ເພື່ອເຮັດໃຫ້ນ້ອງນັກຮຽນມີຜົນງານທີ່ດີ, ກາຍເປັນອະນາຄົດຂອງຊາດ. ກ່ອນໜ້ານີ້, ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ກໍໄດ້ສຳເລັດຝຶກອົບຮົມຊັ້ນປະຖົມສຶກສາໃຫ້ແກ່ພະນັກງານນັກຮົບຊຸດທີ 1 ຢູ່ທີ່ວິທະຍາໄລຄູສະຫວັນນະເຂດ. ໃນນັ້ນມີນັກສຳມະນາກອນຈຳນວນ 86 ສະຫາຍ ທີ່ມາຈາກສີ່ແຂວງພາກໃຕ້ ແລະ ສອງແຂວງພາກກາງ. ໃນນີ້ຄາດວ່າຈະເປີດຊຸດທີ 3 ຢູ່ວິທະຍາໄລຄູຄັ່ງໄຂ ແຂວງຊຽງຂວາງ, ເຊິ່ງຈະຄັດເລືອກເອົານາຍ ແລະ ພົນທະຫານມາຈາກແຂວງໄຊສົມບູນ, ແຂວງຫົວພັນ, ແຂວງວຽງຈັນ ແລະ ຊຽງຂວາງ.